ສະບາຍດີທ່ານຜູ້ຊົມເນາະ, ມື້ນີ້ຊິພາມາປົດ Oppo A18 ເນາະ, Android 14 ຕົວນີ້ເນາະ. ດຽວຊິມາເຊັກເບິ່ງນຳກັນເລີຍເນາະ ວ່າເປັນ Android ຫຍັງ. ເປັນ Oppo ເນາະຕົວນີ້. ດອກຈັນສີ່ຫຼ່ຽມ 8 ໂອ້ ຂຶ້ນມາແລ້ວເນາະ. ເຊັກເບິ່ງເນາະ ເປັນ Android 14 ເນາະ. ໂອເຄ. ມາປົດ MIUI ເລີຍເນາະ. ອັນນີ້ມັນໃສ່ກາກະແຈເນາະ. ກົດ Next ໄປເລີຍເນາະ. ເລືອກເປັນພາສາອັງກິດເນາະ. Next ໄປເນາະ. ຫຼັງຈາກນັ້ນ ມາຮອດນີ້ໃຫ້ເຊື່ອມ Wi-Fi ເນາະ. ແຕ່ວ່າກົດຂ້າມນີ້ມັນຈະບໍ່ໄດ້ຢູ່ແລ້ວເນາະນີ້ເນາະ. ມາຮອດນີ້ເຊື່ອມ Wi-Fi ເນາະ. ຜູ້ໃດມີ Wi-Fi ມືຖືກໍປ່ອຍໃສ່ເລີຍເນາະ. ໃສ່ຂອງໃຜຂອງມັນເນາະ. ເຊື່ອມຕໍ່ເລີຍເນາະ ບາດນີ້ຊິເປັນຈັ່ງໃດ? ກໍຄືເຊື່ອມຕໍ່ໄດ້ແລ້ວເນາະ. ອັນນີ້ເຮົາຊິບໍ່ກົດ Next ໄປໃຫ້ມັນຕິດເນາະ, ເຮົາຊິມາເລີ່ມເຂົ້າກາຕົວນີ້ເນາະ, ຕົວ i ນີ້ເນາະ, ກົດໃສ່ ແລ້ວມາແຊເນາະ, ກາຕົວນີ້ເນາະ, ແລ້ວກົດໃສ່ຕົວນີ້ເນາະ, ແຊນີ້ເນາະ. ກົດຕາມເລີຍເນາະ. ຫຼັງຈາກນັ້ນໃຫ້ກົດຕົວນີ້ເນາະ. ຫຼັງຈາກນັ້ນໃຫ້ມາກົດສາມຂີດນີ້ເນາະ, ແລ້ວກໍມາກົດໃສ່ຕັ້ງຄ່າເລີຍເນາະ. ນີ້ເນາະ. ຫຼັງຈາກນັ້ນມາກົດໃສ່ຕົວນີ້ເນາະ. ຢອດລົງ ຢອດລົງໃຫ້ເບິ່ງເນາະ. ຫຼັງຈາກນັ້ນໃຫ້ມາກົດໃສ່ສາມເມັດຕົວນີ້ເນາະ, ແລ້ວມາກົດແຊຕົວນີ້ເນາະ. ກໍຄືມັນກັບມາໜ້າເກົ່າເນາະ, ມັນກັບມາໜ້າເກົ່າເລີຍ. ບັດນີ້ເຮົາຊິມາເຂົ້າທາງ YouTube ເນາະ, ທາງເວັບເອົາ. ກົດໃສ່ຄືເກົ່າເນາະ, ກົດໃສ່ຕົວນີ້ ກົດໃສ່ໃຫ້ມັນດັນຂຶ້ນມາແບບນີ້ເນາະ. ບໍ່ກົດໃສ່ຕົວນີ້ເນາະ, ໃຫ້ເລື່ອນຫາເນາະ, ເລື່ອນຫາ ນີ້ເນາະ, ຕົວນີ້ເນາະ, ຈ້ຳໃສ່ ແລ້ວເລື່ອນລົງເນາະ, ເລື່ອນລົງ ແລ້ວຈ້ຳໃສ່ຕົວນີ້ເນາະ. ນີ້ເນາະ ເລື່ອນຫາເລື້ອຍໆເນາະ, ໃຫ້ມາກົດໃສ່ຕົວນີ້ບັດນີ້ ນີ້ເນາະ, ແລ້ວມາກົດໃສ່ຕົວນີ້ເດີເນາະ, ໂໝດເນັດເວີກນີ້ເນາະ, ປະມານນີ້. ອ່ານບໍ່ເປັນປານໃດພາສາອັງກິດເນາະ, ແລ້ວເລື່ອນຫາ ເລື່ອນຫານີ້ເນາະ, YouTube ຂຶ້ນມາ ແລ້ວກົດຈ້ຳໃສ່ເນາະ. ຈ້ຳໃສ່ແລ້ວມາກົດສາມຂີດຕົວນີ້ເນາະ, ແລ້ວກໍກົດແຊອອກໄປເລີຍເນາະ, ແລ້ວກົດໃສ່ສາມຂີດຕົວນີ້ເນາະ, YouTube ມັນຊິເດ້ງເລີຍເນາະ. ນີ້ເນາະ ມັນຊິເດ້ງເຂົ້າມາແລ້ວກໍ allow ເລີຍເນາະ. ຫຼັງຈາກນັ້ນໃຫ້ປິດລົງເນາະ, ແລ້ວມາກົດໃສ່ຕົວນີ້ເນາະ. ໂອເຄ ແລ້ວກົດໃສ່ຕັ້ງຄ່ານີ້ເນາະ, ຕັ້ງຄ່າແລ້ວມາເລືອກວ່າຕົວນີ້ເນາະ, ບໍ່ ນີ້ຕົວນີ້ເນາະ, about ນີ້ເນາະ ຫຼືວ່າກ່ຽວກັບຕົວນີ້ເນາະ, ແລ້ວມາກົດໃສ່ຕົວນີ້ ຊິດັນບໍ່? ໂອເຄ ດັນຂຶ້ນມາແລ້ວເນາະ. ຫຼັງຈາກນັ້ນມາກົດຕົວນີ້ເນາະ, ລົງໄປເນາະ, ແລ້ວມາພິມໃສ່ເນາະ, ເວັບ Google ເນາະ, ພິມໃສ່ເລີຍ. ຫຼັງຈາກນັ້ນມາພິມວ່າ VS ROM ເນາະ, VD ROM ນີ້ເນາະ, VS ROM ນີ້ເນາະ, ແລ້ວຈ້ຳໃສ່ເລີຍ ແຖວທີໜຶ່ງເລີຍເນາະ. ແລ້ວເລື່ອນຫາຕັ້ງຄ່າເນາະ, ນີ້ຕັ້ງຄ່າເນາະ, ນີ້ເນາະ ນີ້ເນາະ ຕັ້ງຄ່າເນາະ, ຈ້ຳໃສ່ເລີຍ. ນີ້ເນາະ ມັນຊິດັນເຂົ້າມາແບບນີ້ເນາະ, ດັນເຂົ້າມາລຽບຮ້ອຍ ໃຫ້ເລື່ອນຫາເນາະ, Home Screen Lock ນີ້ເນາະ, Lock Screen ນີ້ເນາະ, ປະມານຕົວນີ້ແຫຼະ ນີ້ເນາະ, ນັບລົງມາເນາະ, ຈ້ຳໃສ່ເລີຍເນາະ. ຫຼັງຈາກນັ້ນໃຫ້ມາຈ້ຳໃສ່ 4x6 ນີ້ເນາະ, ນີ້ເນາະ, ນີ້ມັນຈະໄດ້ໜ້າຕາມາເປັນແບບນີ້ເນາະ, ໄດ້ໜ້າຕາມາເປັນແບບນີ້ເນາະ. ຫຼັງຈາກນັ້ນໃຫ້ເລື່ອນຫາຄຳວ່າໂຄນເນາະ, ນີ້ເນາະ ຢູ່ນີ້ເນາະ, ຈ້ຳໃສ່ເນາະ. ໂອເຄ ມາແລ້ວເນາະ, ໂຄນໂຟນ ກໍຄືໂຄນໂທລະສັບເນາະ, allow ມັນໄປເລີຍ ນີ້ເນາະ, ໃຫ້ກົດໃສ່ Android ຕົວນີ້ເນາະ. ນີ້ເນາະ, ຫຼັງຈາກນັ້ນກໍເບິດໄປໜ່ວຍນີ້ເນາະ, ເອົາໂຕໜ່ວຍໂຕເຮົາຊິໂຄນມາເລີຍເນາະ. ໜ່ວຍນີ້ປະກ່ອນເນາະ, ໜ່ວຍໂຕເຮົາຊິໂຄນກໍຄືເປັນ Oppo ຄືກັນເນາະ. ຖ້າເປັນ Oppo ຄືກັນກໍຄືບໍ່ໄດ້ໄປໂຫຼດ ບໍ່ໄດ້ໄປໂຫຼດຕົວໂຄນເນາະ ມັນຊິມີເລີຍເນາະ ມັນຊິມີເລີຍເນາະ. ຕົວນີ້ເຮົາຊິເລື່ອນຫາຕົວໂຄນຂອງ Oppo ຕົວນີ້ເລີຍເນາະ ມັນຊິມີຢູ່ໃນນີ້ເນາະ ຄ້າຍໆກັນຫັ້ນແຫຼະເນາະ ຕ່າງແຕ່ວ່າ ອັນເດ ຕົວນີ້ມັນເປັນພາສາໄທ ມັນກໍວ່າໂຄນໂທລະສັບເນາະ ຈ້ຳເຂົ້າໄປເລີຍເນາະ. ຫຼັງຈາກນັ້ນກໍໂຄນເກົ່າເນາະ ໂຄນເກົ່າແລ້ວກໍເອົາມາສະແກນເລີຍເນາະ ຈັບໜ່ວຍນີ້ຂຶ້ນມາສະແກນເນາະ ນີ້ເນາະ ສະແກນແບບນີ້ ນີ້ເນາະ ສະແກນຂຶ້ນມາແບບນີ້ແລ້ວກໍເບິ່ງເນາະ ຄວາມແຕກຕ່າງຂອງມັນເນາະ ເບິ່ງ ນີ້ເນາະ ໃຫ້ເບິ່ງທັງສອງເລີຍ. ເຮົາຊິໂຄນແອັບໃດແອັບໜຶ່ງກໍໄດ້ເນາະ ຢູ່ນີ້ ເປັນແອັບຫຍັງກໍໄດ້ທີ່ວ່າເຮົາໂຫຼດມາຕິດຕັ້ງໃນເຄື່ອງຕົວນີ້ເນາະ ເລືອກປົດອອກເນາະ. ຖ້າວ່າເຮົາໂຄນເບິດທຸກອັນນີ້ ມັນກໍຊິໃຊ້ເວລາດົນ ໂຄນເອົາແຕ່ສະເພາະແອັບເຮົາຢາກໄດ້ເນາະ ກົດປົດອອກເນາະ ບໍ່ໂຄນເບິດເດີ ເພາະວ່າໂຄນເບິດນີ້ມັນຊິໃຊ້ເວລາເນາະ ຊ້າເນາະ. ກົດຕົວລຸ່ມນີ້ເນາະ ແລ້ວກໍມາຈ້ຳເລືອກເອົາແອັບເນາະ ເລືອກເອົາແອັບ ວາງກ່ອນໜ້ອຍນີ້. ຢູ່ໃນນີ້ເຮົາຊິເລືອກເອົາແອັບ CapCut ນີ້ເນາະ ຫຼືວ່າທ່ານຜູ້ຊົມມີແອັບໃດກໍຢາກໂຄນກໍໄດ້ເນາະ ນອກຈາກບໍ່ມີແອັບ CapCut ນີ້ກໍໄດ້ເນາະ. ໝາຍຄວາມວ່າແອັບຕົວໃດກໍໄດ້ ທີ່ວ່າເຮົາໂຫຼດມາຕິດຕັ້ງພາຍໃນເຄື່ອງເນາະ ປົດອອກເບິດເນາະ ເພາະວ່າມັນຈັ່ງຊິໂຄນໄວແດ່ເນາະ. ຖ້າເຮົາບໍ່ປົດອອກນີ້ ມັນກໍຊິໂຄນຊ້າ ມັນກໍຊິໃຊ້ເວລາດົນເນາະ. ປົດອອກເນາະ ປົດອອກກິນເບິດເລີຍເນາະ. ແອັບຫຍັງກໍໄດ້ໃຫ້ເຮົາໂຄນນະເນາະ. ຫຼັງຈາກນັ້ນເຮົາປົດເບິດແລ້ວເນາະ ໃຫ້ເຫຼືອໄວ້ແຕ່ແອັບ CapCut ນີ້ເນາະ ເຫຼືອໄວ້ແຕ່ແອັບ CapCut ນີ້ກໍໝາຍຖືກເລີຍເນາະ ເຄື່ອງໝາຍຖືກນີ້ ແລ້ວກໍເລີ່ມເລີຍເນາະ. ນີ້ເນາະ ອັນນີ້ໂທລະສັບໜ່ວຍນີ້ມີລະຫັດກໍໃສ່ລະຫັດ ເພາະວ່າເຮົາໃສ່